ການສອນລູກແນວໃດໃຫ້ເກັ່ງ ແລະ ດີ ກໍຄືການໃຫ້ການສຶກສາຜູ້ປົກຄອງ. ການໃຫ້ການສຶກສາ ຫຼາຍໆປະເທດທີ່ເຂົາເຈົ້າມີລະບົບການສຶກສາທີ່ຕິດອັນດັບຕົ້ນໆຂອງໂລກ, ເຂົາເຈົ້າກໍໄດ້ມີການປະຕິຮູບການສຶກສາ, ການຈັດຮູບແບບການຮຽນການສອນມາໂດຍຕະຫຼອດ ເປັນໄລຍະໆ. ເມື່ອກ່ອນການຮຽນໃນຮູບແບບເກົ່າໆເດີມໆນັ້ນ ແມ່ນການໃຫ້ນັກຮຽນໄດ້ເລົ່າ, ໄດ້ທ່ອງຈຳ. ຄັນແມ່ນຮຽນຄະນິດສາດກໍເລົ່າບາງສູດ ສອງໜຶ່ງສອງ ສອງສອງສີ່ ສອງສາມຫົກ ສອງສີ່ແປດ ອີ່ຫຍັງເຫຼົ່ານີ້ເປັນຕົ້ນ. ຜູ້ໃດເລົ່າໄດ້ດີ, ຈື່ດີ ກໍຖືວ່າເສັງໄດ້. ຄັນວ່າຮຽນເລື່ອງປະຫວັດສາດ, ພູມສາດ ກໍແມ່ນເນັ້ນການເລົ່າ, ການຈື່ຕົວເລກຂອງປີ ຄ.ສ. ນັ້ນ ຄ.ສ. ນີ້ ແລ້ວກໍເສັງໄດ້. ໃນຍຸກໃໝ່ເຂົາເຈົ້າວ່າ ຮຽນແບບນັ້ນເດັກຈະບໍ່ມີຄວາມຄິດສ້າງສັນ ແລະ ເຂົາກໍບໍ່ມີຄວາມກະຕືລືລົ້ນໃນການຮຽນ, ເພາະວ່າເຂົາເຈົ້າປະຕິຮູບຮູບແບບການຮຽນການສອນ, ປະຕິຮູບການສຶກສາໃໝ່ ໂດຍໃຊ້ລະບົບ PBL. PBL ຫຍໍ້ມາຈາກ Problem Based Learning ການຮຽນຮູບແບບເອົາບັນຫາມາເປັນຕົວຕັ້ງ ໃຫ້ນັກຮຽນໄດ້ຄົ້ນຄວ້າດ້ວຍໂຕຂອງເຂົາເຈົ້າເອງ, ຈັດກັນເປັນກຸ່ມໃນການຮຽນຮູ້ ແລະ ນຳສະເໜີ ແລະ ກໍປະເມີນຄ່າແບບຫຼາກຫຼາຍ. ຄວາມເກັ່ງຄວາມຖະໜັດຂອງເດັກແຕ່ລະຄົນບໍ່ຄືກັນ. ເຮົາຊິໄປວ່າຜູ້ນີ້ໄດ້ໝາກ 10 ຜູ້ນີ້ໄດ້ໝາກ 8 ຜູ້ນີ້ໄດ້ໝາກ 9 ໃນຮູບແບບເກົ່າໆບໍ່ໄດ້ລະ. ຕໍ່ມາເພິ່ນກໍມາພັດທະນາເປັນ Flipped Classroom. ເມື່ອກ່ອນຮຽນຢູ່ໃນໂຮງຮຽນແລ້ວກໍເອົາວຽກບ້ານໄປເຮັດຢູ່ເຮືອນ, ແຕ່ວ່າ Flipped Classroom ນີ້ໄດ້ປ່ຽນໃຫ້ມາເຮັດວຽກບ້ານຢູ່ໂຮງຮຽນ ແລະ ໃຫ້ໄປຄົ້ນຄວ້າຢູ່ນອກ, ໄປຄົ້ນຄວ້າຢູ່ເຮືອນ, ໄປຄົ້ນຄວ້າໃນສິ່ງທີ່ເຂົາເຈົ້າຢາກຮຽນຮູ້ຫຼາຍດ້ານ, ກະສິກຳ, ວິທະຍາສາດ, ຊີວະສາດ, ອີ່ຫຍັງຕ່າງໆ ແມ່ນໄປຄົ້ນຄວ້າເອງ ແລະ ມາເຮັດວຽກບ້ານຢູ່ໂຮງຮຽນ. ກະພັດທະນາມາໄດ້ດີ. ສຸດທ້າຍຄູກໍມາສອນໃນຮູບແບບລະບົບເກົ່າ. ນະປັດຈຸບັນນີ້ໃໝ່ໆໝາດໆ ຫຼາຍປະເທດກໍກຳລັງໃຊ້ຢູ່. ເຂົາເຈົ້າພັດທະນາເຕັກນິກການຮຽນການສອນໃນຮູບແບບ STEM ສຶກສາ. STEM ສຶກສາຫຍໍ້ມາຈາກຕົວ S ແມ່ນ Science ເອີ້ນວ່າເອົາຫຼັກວິທະຍາສາດ, ຕົວ T ລະແມ່ນ Technology ເຄື່ອງມືທີ່ທັນສະໄໝ, ອັນທີສາມລະແມ່ນ Engineering ທາງດ້ານວິສະວະກຳສາດ, ອັນທີສີ່ລະແມ່ນຕົວ M Mathematics ເລື່ອງຄະນິດສາດ ມາພັດທະນາເດັກໃນຮູບແບບຈັດກິດຈະກຳການຮຽນການສອນ, ການສຳຜັດຄວາມເປັນຈິງ ແລະ ນັກວິທະຍາສາດຫຼາຍໆຄົນເພິ່ນ, ນັກທິດສະດີຫຼາຍໆຄົນເພິ່ນກໍວ່າ ມັນມີແຕ່ລະດັບວິຊາການເກີນໄປ, ດຽວເດັກຈະບໍ່ມີຄວາມຄິດສ້າງສັນ, ເພິ່ນກໍເລີຍເອົາຕົວ A ມາໃສ່ອີກ ໂດຍການໃຊ້ Art ເລື່ອງສິລະປະ, ເລື່ອງແນວຄິດ, ເລື່ອງສະມາທິເຂົ້າມາໃສ່, ກໍຖືວ່າໄດ້ດີຫຼາຍ. ແລະ ເພິ່ນກໍມາພັດທະນາຂຶ້ນມາອີກເປັນ ABL. ABL ກໍຄື Activity Based Learning ໝາຍຄວາມວ່າ ຢາກຮຽນຫຍັງແລ້ວແມ່ນລົງມືເຮັດໄປນຳເລີຍ, ຢາກຮຽນຈືນໄຂ່ກໍແມ່ນຈືນໄຂ່ໄປນຳເລີຍ, ບໍ່ຕ້ອງມາຮຽນທິດສະດີ ມາເລົ່າໃນຮູບແບບເກົ່າໆ. ຢາກຮຽນການເຮັດຂະໜົມກໍເຮັດຂະໜົມໄປພ້ອມນຳ, ຮຽນໄປນຳ ເຮັດໄປນຳເລີຍ. ລັກສະນະນີ້ເປັນຕົ້ນ. ຖ້າວ່າຫຼັກສູດການສຶກສາຂອງປະເທດໃດ, ຂອງໂຮງຮຽນໃດ ສາມາດເຮັດຮູບແບບນີ້ໄດ້, ເດັກຈະເກັ່ງຫຼາຍ, ຈະມີຄວາມຄິດສ້າງສັນ, ເດັກຈະມີຄຸນນະພາບໃນໂລກອະນາຄົດໄດ້ດີ. ແລະ ເຂົາກໍພັດທະນາວ່າ ຊິພັດທະນາໃຫ້ເດັກມີຄວາມກ້າສະແດງອອກ, ມີຄວາມຄິດສ້າງສັນ, ສາມາດຄິດວິເຄາະບັນຫາເປັນ, ແກ້ບັນຫາໄດ້ ໄດ້ແນວໃດ? ເພິ່ນກໍມີການຈັດລະບົບຂອງ CBL. CBL ກໍຄື Creative Thinking ໝາຍຄວາມວ່າຮຽນໃຫ້ເກີດຄວາມຄິດສ້າງສັນ. ເຊິ່ງຈະເປັນແນວໃດ? ດຽວຄູດາວຊິລົງລາຍລະອຽດໃຫ້ຟັງຕື່ມ ແລະ ສຸດທ້າຍຄູດາວກໍມາປັບວ່າ ພວກເຮົາຮູ້ກັນຢູ່ແລ້ວ ຜູ້ປົກຄອງ ວ່າການສຶກສາໃນຮູບແບບເກົ່າໆເດີມໆ ແບບ 50 ປີ 100 ປີກ່ອນ ແລະ ປັດຈຸບັນນີ້ ຄູດາວເອງກໍເຄີຍຮຽນໃນລະບົບແບບນີ້ມາ ແລະ ກໍສັງເກດວ່າຈົນວ່າມາມີລູກອາຍຸ 40 ປີນີ້ 30 ປີມານີ້ ໄດ້ມີລູກມາຮຽນປະຖົມ ມ.1 ມ.2 ກໍສັງເກດວ່າຮູບແບບການຮຽນການສອນກໍຍັງເປັນແບບເກົ່າໆທີ່ເຮົາເຄີຍຮຽນມາ. ການປະຕິຮູບການສຶກສາ ການຈັດໃນຮູບແບບໃໝ່ນີ້ ມັນຊິເປັນແນວໃດ? ຫົວໃຈສຳຄັນກໍຢູ່ທີ່ຄູຕ້ອງເຂົ້າໃຈ ແລະ ຄູດາວໄດ້ມາປັບເປັນ OBL ວ່າເຮົາຄວນຈັດປ່ຽນຮູບແບບການຮຽນການສອນເພື່ອ ພື່ອພັດທະນາເດັກນ້ອຍລູກຫຼານຂອງເຮົາສູ່ future education ແບບມີຄຸນນະພາບ ໃຫ້ສົມກັບຍຸກທັນສະໄໝ, ຍຸກແຫ່ງຄວາມຄິດສ້າງສັນທີ່ແທ້ຈິງຫັ້ນ. ເຊິ່ງມັນຊິເປັນແນວໃດນັ້ນ, ຄູດາວຊິນຳສະເໜີໃນຄລິບຕໍ່ໄປ. ສຳລັບຄລິບນີ້ ຂໍຂອບໃຈ. ສະບາຍດີ.